ວິທີປ່ຽນວິດີໂອທຳມະດາແບບນີ້. ໃຫ້ກາຍເປັນວິດີໂອແບບນີ້. ແນວໃດ? ມາ ຊິພາໄປເບິ່ງ. ເຂົ້າໄປທີ່ແອັບ InShot ແອັບຟຣີບໍ່ມີລາຍນຳ, ເລືອກວິດີໂອ, ເພີ່ມໃໝ່, ເລືອກວິດີໂອທີ່ເຮົາຈະເອົາມາຕັດແຕ່ງ, ກົດໝາຍຕິກທາງລຸ່ມ. ຫຼັງຈາກນັ້ນຕັດສ່ວນທີ່ເຮົາບໍ່ຕ້ອງການອອກ. ຊິເອົາຂ້າງນີ້ເນາະ, ຂ້າງນີ້ກໍຈິ້ມເຂົ້າທີ່ວິດີໂອນີ້ ແລ້ວກໍຕັດ, ຕັດແລ້ວ ແລ້ວເຮົາກໍຈະຕິກເອົາສ່ວນທີ່ເຮົາຕ້ອງການລົບອອກ, ເລື່ອນເຂົ້າມາ ແລ້ວຕິກບ່ອນລົບ, ເຂົ້າໄປເພີ່ມ ປັດ ປັດໄປ ເລື່ອນຂວາໄປ ແລ້ວໄປຫາບ່ອນເພີ່ມຄວາມເລັວນີ້. ແຕ່ເຮົາຈະບໍ່ໄດ້ໃຊ້ມາດຕະຖານເດີ ແຕ່ໃຊ້ສ່ວນໂຄ້ງນີ້ ນີ້ ໂຕນີ້. ໄວໄປກ່ອນເນາະ, ອັນນີ້ປັບຄືນ ລົງ. ເຮົາກໍເລື່ອນຫາຈຸດທີ່ເຮົາຕ້ອງການປັບ, ເຮົາກໍເລື່ອນປັບຕາມທີ່ເຮົາຕ້ອງການ, ບ່ອນໃດຢາກໃຫ້ຊ້າ ບ່ອນໃດຢາກໃຫ້ໄວ ເຮົາກໍເລື່ອນປັບຕາມຄວາມຕ້ອງການຂອງເຮົາ. ຫຼັງຈາກໄດ້ແລ້ວ ເຮົາກໍຕິກເຄື່ອງໝາຍຕິກບ່ອນທາງເທິງນີ້. ແລ້ວວິທີສຳຄັນກໍຄື ຖ້າເຮົາບໍ່ຢາກໃຫ້ມີລາຍນຳ ກໍພຽງແຕ່ເຮົາແຕະໄປນີ້ ແລ້ວກໍລົບຟຣີ, ເລືອກລົບຟຣີສຳລັບຜູ້ທີ່ວ່າບໍ່ໄດ້ຊື້ເນາະ. ຫຼັງຈາກນັ້ນມີໂຄສະນາຂຶ້ນ, ໂຄສະນາຂຶ້ນ ເຮົາກໍຖ້າໃຫ້ໂຄສະນາຈົບ ແລ້ວກໍປິດອອກໄດ້ເລີຍ, ສາມາດເອົາຄລິບໄປໃຊ້ວຽກໄດ້ເລີຍ. ແລະນີ້ກໍຈະເປັນວິດີໂອທີ່ເຮົາຕັດແລ້ວແລ້ວ.